ເປັນບັນຍາກາດຕະຫຼາດເຊົ້າທຸກຄົນ ຍາມເຊົ້າ. ສະບາຍດີກັນເບິດສູ່ຜູ້ສູ່ຄົນ. ມື້ນີ້ກະຊິພາທຸກຄົນເລາະເບິ່ງເລາະຊົມເຂດຕະຫຼາດຂົວດິນເນາະ, ເຊິ່ງວ່າຕອນນີ້ກະມີການກໍ່ສ້າງວ່າຕອນນີ້ເປັນຈັ່ງໃດແລ້ວ. ມາອັບເດດເບິ່ງ ພາທຸກຄົນເບິ່ງຕະຫຼາດຂົວດິນເປັນຈັ່ງໃດໃນປັດຈຸບັນ. ຄລິບນີ້ຖ່າຍວັນທີ 31 ເດີທຸກຄົນ. ມາເບິ່ງໂສມໃໝ່ຂອງຕະຫຼາດຂົວດິນກັນທຸກຄົນ. ນີ້ເປັນດ້ານຫຼັງຂອງເຂດພາກຊັນວຽງຈັນເຊັນເຕີ ເຂດໜອງຈັນ. ແຕ່ກ່ອນກໍຊິເປັນຊຸມຊົນ. ໂອ້ ໃນເຂດນີ້ເຂົາເຈົ້າເຮັດເປັນຕູບໃສ່ ເປັນຮ້ານອາຫານ. ໂອ້ ທຸກຄົນ ໂສມໃໝ່ຕະຫຼາດຂົວດິນ ຕ່າງເກົ່າເລີຍໃນເຂດນີ້. ເປັນສະໄຕແບບ ຊົງແບບເປັນຊົງໝູ່ບ້ານເນາະ ເປັນແບບໝູ່ບ້ານ ແບບໝູ່ບ້ານໃຫຍ່ຕັ້ງໃໝ່ ຊົງແບບນັ້ນເລີຍ. ຖືວ່າໃນເຂດນີ້ກະມີການປ່ຽນແປງໄປຫຼາຍທຸກຄົນ ເຖິງວ່າເປັນເຂດທີ່ວ່າເຂດເສດຖະກິດ ການລົງທຶນ ສ່ວນໃຫຍ່ຊິເປັນນັກລົງທຶນຊາວຈີນເນາະ ທີ່ວ່າເຂົ້າມາລົງທຶນໃນເຂດນີ້ ເຂດຕະຫຼາດເຊົ້າ. ຕົວນີ້ກໍຊິເປັນຕຶກ ເປັນທັງສູນການຄ້າ ແລ້ວກະໂຮງແຮມ ອາພາດເມັນ ຄອນໂດ ຕຶກວຽງຈັນໄລຟ໌ເຊັນເຕີ ເຊິ່ງວ່າຊິເປັນຕຶກຍາວອອກໄປພຸ້ນເນາະ ອອກໄປໜ້າເສັ້ນທາງຄູວຽງພຸ້ນລະ. ດຽວເຮົາຂີ່ເຂົ້າໄປເບິ່ງຕະຫຼາດຂົວດິນກັນທຸກຄົນ ວ່າເປັນຈັ່ງໃດ ເບິ່ງໃກ້ໆກັນ. ເຂົາເຈົ້າມາຊື້ເຄື່ອງໃນເຂດນີ້ ຊື້ຢູ່ຕະຫຼາດຂົວດິນຫັ້ນເນາະ. ແຕ່ກ່ອນໃນເຂດນີ້ກໍຊິເປັນຕະຫຼາດທີ່ວ່າຂາຍເຄື່ອງລາຄາສົ່ງນີ້ເນາະ ເປັນຮູບຂອງໂມເດວຜັງທີ່ວ່າເພິ່ນຈະກໍ່ສ້າງ. ສູນລວມການຄ້າຂາຍສົ່ງ ແລະ ຍ່ອຍ. ນີ້ເນາະ ຈຸດປ່ຽນຂອງວຽງຈັນ. ຕໍ່ໄປອາດຈະເປັນຈຸດທີ່ວ່າກະຈາຍສິນຄ້າຂອງລາວເລີຍເນາະ, ອາດຈະເປັນຈຸດກະຈາຍສິນຄ້າໄປຝັ່ງໄທກໍເປັນໄດ້ ເພາະວ່າຖານການຜະລິດຂອງຈີນອາດຈະມາຕັ້ງໃນລາວຫຼາຍຂຶ້ນ. ຕະຫຼາດແຫ່ງນີ້ອາດຈະເປັນເຂດທີ່ວ່າມີການຄ້າຂາຍສິນຄ້າຈາກຫວຽດ ຈາກຈີນເນາະ ແລ້ວກະສິນຄ້າລາວທີ່ຜະລິດເຂົ້າມາຂາຍໃນຈຸດນີ້. ຖືວ່າປະມານອີກ 2-3 ປີຕໍ່ໄປນີ້ ຫຼາຍໆຢ່າງກະຊິມີໃນວຽງຈັນນີ້ ອາດຈະເປັນສິນຄ້າ ແລະ ຫຼາກຫຼາຍ. ເປັນໂສມໃໝ່ເລີຍເນາະ, ຖືວ່າການກໍ່ສ້າງເປັນຕະຫຼາດແບບເຄິ່ງໆຕະຫຼາດ ເຄິ່ງໆສູນການຄ້າກັນເລີຍ, ສະໄຕແບບເຮືອນເລີຍຢູ່ໃນເຂດ. ນີ້ເປັນບັນຍາກາດຕະຫຼາດຂົວດິນ ຊ່ວງ 7 ໂມງເຊົ້າທຸກຄົນ. Coming soon. ຊ້າຍມືເຮົາກໍຊິເປັນຕະຫຼາດ. ດຽວມາເລາະກັນເບິ່ງຕະຫຼາດເຊົ້າທຸກຄົນ. ຂວາມືເຮົາກໍຊິເປັນຕະຫຼາດ ທາງເຂົ້າຕະຫຼາດຂົວດິນ, ແຕ່ເຮົາຊິລ້ຽວຊ້າຍກັບຄືນໄປຕະຫຼາດເຊົ້າທຸກຄົນ. ທາງໜ້າເຮົາກໍເປັນປ້າຍລົດ BRT ຕະຫຼາດເຊົ້າ ຊິມີຈຸດຂາຍປີ້ນຳ. ນີ້ເປັນບັນຍາກາດຕະຫຼາດເຊົ້າທຸກຄົນ ຍາມເຊົ້າ. ເຊົ້າວັນເສົາ ຕອນນີ້ເວລາ 7 ໂມງ ກໍຍັງງຽບໆຢູ່ ຕະຫຼາດບໍ່ທັນເປີດ. ສະຖານີຂົນສົ່ງວຽງຈັນ. ພາທຸກຄົນອອກມາທາງທາດດຳເລີຍ ມາເບິ່ງບັນຍາກາດຢູ່ເສັ້ນນີ້ທຸກຄົນ. ເບິ່ງບັນຍາກາດຍາມເຊົ້າເນາະ ຊົມທຳມະຊາດ ຊົມທຳມະຊາດ ວິວທິວທັດວຽງຈັນ. ເຮົາກໍຊິຂີ່ຊື່ຕົງໄປອອກເສັ້ນທາງແຄມຂອງເລີຍ. ເປັນເສັ້ນທາງໜຶ່ງທີ່ເຮົາບໍ່ຄ່ອຍຂີ່ມາທາງນີ້ ສ່ວນໃຫຍ່ຊິຂີ່ກັບຫຼັງໄປພຸ້ນທຸກຄົນ. ດຽວມື້ນີ້ຊິອອກໄປຊື່ທາງ. ຊ້າຍມືກໍຊິເປັນເຂດຫໍຄຳທຸກຄົນ ເຂດສຳນັກງານປະທານປະເທດ.